ສຳລັບບົດຮຽນນີ້ຈະເປັນບົດຮຽນຂອງຊັ້ນ ມ.3 ບໍ່ແມ່ນ ຊັ້ນ ມ.4 ເນາະ, ຈະເປັນບົດຮຽນຂອງຊັ້ນ ມ.4 ເປັນ Unit 1 ເນາະ The Food. ສຳລັບຫົວຂໍ້ບົດຂອງບົດທີ 1 ນີ້ຈະເປັນກ່ຽວກັບອາຫານ. ບົດຮຽນທີ 1 ເນາະ Lesson 1 The Food We Need. Need ຄືຕ້ອງການ ຫຼືວ່າຈຳເປັນ ອາຫານທີ່ເຮົາຕ້ອງການ. ສຳລັບບົດຮຽນນີ້ເນາະ ພວກເຮົາ In this lesson, students learn how to give advice ເນາະ ຮຽນຮູ້ວິທີການໃຫ້ຄຳແນະນຳ by using ໂດຍການນຳໃຊ້ should and shouldn't ໂດຍການນຳໃຊ້ເນາະ ຄວນ ແລະກໍບໍ່ຄວນ. ກໍງ່າຍໆ ຕົວນີ້ກໍຄືເຈົ້າຄວນເຮັດນັ້ນເຮັດນີ້ ເຮົາກໍຄວນວ່າ you should do that ເນາະ ເຈົ້າຄວນເຮັດສິ່ງນັ້ນ. You shouldn't do that ເຈົ້າບໍ່ຄວນເຮັດສິ່ງນັ້ນ ກໍພໍແລ້ວເນາະ ການໃຫ້ຄຳແນະນຳ. ແຕ່ວ່າເຮົາມາເວົ້າກ່ຽວກັບອາຫານຂອງພວກເຮົາທີ່ຈຳເປັນ. ເລີ່ມຈາກຄຳສັບທີໜຶ່ງ ຄຳວ່າ cabbage ເນາະ cabbage ເປັນຜັກກະຫຼ່ຳປີ. Cabbage. Carbohydrate ເນາະ carbohydrate ກໍຄື ເພິ່ນແປວ່າທາດແປ້ງຫວາ? ອາຈານບໍ່ຮູ້ເນາະ ແຕ່ອາຈານແປວ່າ carbohydrate ຄື carbohydrate. Eggplant ເນາະ eggplant ຫຼືວ່າ eggplant ກໍຄືມະເຂືອ. Fat ເນາະ ແປວ່າໄຂມັນ ອັນນີ້ເພິ່ນແປວ່າທາດໄຂມັນ. Fat ແປວ່າໄຂມັນ ຫຼືວ່າຖ້າເປັນ adjective ຈະແປວ່າຕຸ້ຍ. The next is flour ເນາະ flour ກໍຄືແປ້ງເນາະ ແປ້ງ ຜົງແປ້ງຫຍັງຕ່າງໆທີ່ເປັນຂາວໆ flour. The next one, healthy food. Healthy food ກໍຄືອາຫານເພື່ອສຸຂະພາບເນາະ. ຄຳວ່າ healthy ເນາະ ສິ່ງຕ່າງໆທີ່ເປັນເພື່ອສຸຂະພາບ ໃຊ້ຄຳວ່າ ເອີ້ນວ່າ healthy food ອາຫານເພື່ອສຸຂະພາບ ເອີ້ນວ່າອາຫານທີ່ມີທາດບຳລຸງ. ໂອເຄ ເຂົ້າໃຈໄດ້. ຜັກສະຫຼັດເນາະ ຫຼືວ່າຜັກ ທີ່ເພິ່ນເອີ້ນຜັກກາດ ຫຼືຜັກສະຫຼັດ ມັນຕ່າງກັນຕິບໍ? Lettuce ເນາະ lettuce ກໍຄືຜັກສະຫຼັດ lettuce. The next one is ແຮ່ທາດເນາະ mineral ແຮ່ທາດ mineral. ຕົວຢ່າງວ່ານ້ຳດື່ມແຮ່ທາດກໍຈະເປັນ mineral water. The next one is oil. Oil ກໍຄືພວກນ້ຳມັນພືດ ນ້ຳມັນຕ່າງໆ ໃຊ້ວ່າ oil. The next one is pickled ເນາະ pickled food ອາຫານດອງເນາະ pickled food ຈະເປັນຜັກດອງ ຈະແມ່ນ pickled vegetables ກໍຈະເປັນແນວນັ້ນ. Protein ເນາະ proteins ກໍຄືທາດໂປຣຕີນ. ອາຈານບໍ່ແນ່ໃຈອອກສຽງຖືກຫຼືບໍ່ ດຽວໄປເຊັກຕາມຫຼັງ. Proteins. The next one is pumpkin. Pumpkin ໝາກອຶ ໝາກຟັກ ໝາກຟັກຄືຫຍັງ? ໝາກອຶເນາະ ອາຈານຮູ້ແຕ່ໝາກອຶ ອາຈານບໍ່ຮູ້ໝາກຟັກ. The next one, should. Should ແປວ່າຄວນຈະ. Shouldn't ບໍ່ຄວນຈະ ບໍ່ຄວນ. Shrimp ເນາະ shrimp ກຸ້ງ ອັນນີ້ເປັນກຸ້ງທົ່ວໄປເນາະ ຈະເປັນກຸ້ງທີ່ເຮົາໄປຊື້ຕາມຕະຫຼາດນະ ໂລລະແສນກວ່າໆນີ້ ເອີ້ນວ່າ shrimp. ຖ້າເປັນບາງນ້ອງຈະວ່າເປັນ lobster ແປວ່າກຸ້ງ ກຸ້ງ lobster ຈະເປັນກຸ້ງຕົວໃຫຍ່ເນາະ ແຕກຕ່າງກັນ. The next one is snail. Snail ຄືຫອຍເນາະ ຫອຍທົ່ວໄປເລີຍ snail. ຖ້າເປັນຫອຍເປືອກແຂງໆ ທີ່ເປັນເປືອກບາດອອກ ເອີ້ນວ່າ shell. Okay, the next, soya milk ເນາະ soya milk ກໍຄືນ້ຳເຕົ້າຫູ້. Okay, the next one is taro ກໍຄືເຜືອກເນາະ taro ເຜືອກ. The next one is trouble ເນາະ trouble. Trouble ແປວ່າບັນຫາ. The next one, the last one is vitamin ເນາະ vitamin ກໍຄືວິຕາມິນ. ໂອເຄ ວິຕາມິນ ອ່ານວ່າ vitamin. ໂອເຄ the next one ຂໍ້ທີ 2 ແມ່ນ listen and repeat after the teacher. ໂອເຄ ອ່ານຕາມຄູຄືເກົ່າ. ຂໍ້ທີ 3 ແມ່ນ read and translate ອ່ານແລ້ວກໍແປ. ອ່ານແລ້ວກໍແປ ປະໂຫຍກນີ້ບໍ ບົດນີ້ບໍ The food we need ເນາະ ອາຫານທີ່ເຮົາຕ້ອງການ ມີຫຍັງແດ່? Every day we have to eat and drink. ໂອເຄ ທຸກໆມື້ ດຽວອ່ານຈະແປໃຫ້ຟັງເລີຍ. ທຸກໆມື້ເນາະ ພວກເຮົາຕ້ອງໄດ້ກິນແລ້ວກໍດື່ມ. It's important that ມັນສຳຄັນທີ່ວ່າ we eat the right balance of food ມັນສຳຄັນທີ່ວ່າເນາະ ພວກເຮົາຈະໄດ້ກິນອາຫານທີ່ຖືກຕ້ອງເນາະ. the right balance ເນາະ. Balance ກໍຄືສົມດຸນ, balance ແປວ່າສົມດຸນ, ອາຫານທີ່ຖືກຕ້ອງສົມດຸນ ແປແບບນີ້ນັ້ນແຫຼະ. Right ແປວ່າຖືກຕ້ອງ, ສົມດຸນຂອງອາຫານ. There are five food groups. ມີທັງໝົດ ອາຫານມີທັງໝົດຢູ່ຫ້າໝູ່ເນາະ, ຫ້າກຸ່ມວ່າຊັ້ນໄປ. ແນວຄິດຂອງອາຫານຫ້າໝູ່ນີ້ ອາຈານຄິດວ່າມັນໜ້າຈະລົບເລືອນໄປແລ້ວມັ້ງ, ເພິ່ນຍັງໃຊ້ຢູ່ບໍ່? ຍັງມີ ເພິ່ນຍັງໃຊ້ຢູ່ບໍ່? ອາຈານບໍ່ແນ່ໃຈ. ຕໍ່ໄປແມ່ນ proteins ເນາະ, proteins ກໍຄືໂປຣຕີນ, carbohydrates ພວກທາດແປ້ງ, carbohydrates ຕາມທາດແປ້ງ, vitamins ວິຕາມິນ, minerals ແຮ່ທາດ, fat and oil ເນາະ, ໄຂມັນ ແລະ ທາດມັນ. ໂອເຄ. We get some proteins from vegetables. ພວກເຮົາໄດ້ຮັບໂປຣຕີນບາງຢ່າງຈາກຜັກ. Really? For example, green, black and yellow beans. ຕົວຢ່າງເຊັ່ນເນາະ, ຖົ່ວຂຽວ ຫຼືວ່າຖົ່ວດຳ ຫຼືວ່າຖົ່ວເຫຼືອງ, ຈາກຖົ່ວຂຽວ ຖົ່ວດຳ ຖົ່ວເຫຼືອງ. And soya milk ຫຼືຈາກ soya milk ກໍຄືຈາກນົມຖົ່ວເຫຼືອງ. We gain lots of proteins from animals ເນາະ, ພວກເຮົາຈະໄດ້ຮັບໂປຣຕີນຫຼາຍເນາະ ຈາກສັດ. Proteins are found in beef. ໂປຣຕີນເຮົາສາມາດເຫັນໄດ້ໃນຊີ້ນງົວ, pork ຊີ້ນໝູ, chicken ຊີ້ນໄກ່, fish ຊີ້ນປາ, shrimps ກຸ້ງ, snails ຫອຍ, eggs ໄຂ່ and milk ແລ້ວກໍນົມ. ຕໍ່ໄປແມ່ນ carbohydrates are found in rice. ທາດແປ້ງເນາະ ອາຈານ. ໂອເຄ carbohydrates ແມ່ນສາມາດພົບໄດ້ຢູ່ທີ່ ສາມາດພົບໄດ້ຢູ່ໃນເຂົ້າ, flour ແປ້ງ, sugar ເນາະ ນ້ຳຕານ, taro ຖົ່ວ, sweet corn ເນາະ, ກໍ sweet corn ຈະເປັນມັນດ້າງບໍ່? ມັນໜ້າຈະແມ່ນມັນດ້າງ and fruits ແລ້ວກໍໝາກໄມ້ເນາະ. ອໍ sweet corn ຖົ່ວ ສາລີຫວານ, sweet corn corn ສາລີ sweet corn. Not sweet potato ເນາະ, sweet corn ຄືສາລີ ຂໍໂທດເນາະ, ສາລີຫວານ. The next one is fats and oils are also gained from vegetables and animals. ໄຂມັນ ແລະ ນ້ຳມັນເນາະ ສາມາດໄດ້ຮັບຈາກຜັກ ແລະກໍສັດຕ່າງໆ. Eating too much fat from pork ເນາະ, ການກິນນ້ຳມັນເນາະ ຫຼາຍຈາກຊີ້ນໝູເນາະ, ຈາກຊີ້ນໝູ, beef and cheese ຊີ້ນງົວ ແລ້ວກໍ cheese is not good for our health ເນາະ, ຈະບໍ່ດີຕໍ່ສຸຂະພາບຂອງພວກເຮົາ and our hearts ເນາະ, ແລ້ວກໍຫົວໃຈຂອງເຮົາ. Doctors think that fats and oils from vegetables are better than for us ເນາະ. ທ່ານໝໍຄິດວ່າ ຖ້າວ່າເປັນດັອກເຕີເນາະ ຈະບໍ່ໃຊ້ຄຳວ່າຄິດເນາະ, ທ່ານໝໍໄດ້ບອກວ່າໜ້າຈະດີກວ່າເນາະ, ທ່ານໝໍ ເພາະວ່າຖ້າວ່າເປັນທ່ານໝໍເນາະ ບໍ່ໃຫ້ຄິດເດ້ເນາະ, ທ່ານໝໍຄິດວ່າເນາະ ນ້ຳມັນຈາກ ອັນນ່າ ຈາກໄຂມັນ ໄຂມັນຈາກພືດເນາະ ຫຼືວ່ານ້ຳມັນຈາກພືດເນຍ ມັນດີກວ່າຕໍ່ສຸຂະພາບຂອງພວກເຮົາວ່າຊັ້ນ. Fruit and vegetables ໝາກໄມ້ແລ້ວກໍພືດຜັກເນາະ such as bananas, papayas, pineapples, watermelons ກໍຄືໝາກກ້ວຍເນາະ, ໝາກຫຸ່ງ, ໝາກນັດ ແລ້ວກໍໝາກໂມ, pumpkins, lettuces, cabbages, eggplants, and tomatoes contain lots of vitamins and minerals. ໂອ້ ເພິ່ນບອກວ່າໝາກໄມ້ຄືຫຼາຍອັນແທ້ຫວາ, ມີໝາກອຶ, ຜັກສະຫຼັດ, ກະຫຼ່ຳເນາະ, ໝາກເຂືອ, ໝາກເລັ່ນ ນີ້ ພວກນີ້ນະ contain ກໍຄືບັນຈຸເນາະ, lots of vitamins ມີບັນຈຸໄວຕາມິນຫຼາຍເນາະ, ມີ ວິຕາມິນຫຼາຍ ແລ້ວກໍມີແຮ່ທາດຫຼາຍ. These five food groups are very important. ກໍຄືກຸ່ມອາຫານຫ້າກຸ່ມນີ້ນະ ມີຄວາມສຳຄັນຫຼາຍ and necessarily ແລະ ມີຄວາມສຳຄັນ for our growth ແລະ ການຈະເລີນເຕີບໂຕຂອງພວກເຮົາ and for a healthy body ແລ້ວກໍສຳລັບສຸຂະພາບທີ່ແຂງແຮງ. Okay. The next one, we should have the right balance. ພວກເຮົາຄວນມີເນາະ ການສົມດຸນທີ່ຖືກຕ້ອງ of these foods ເນາະ ລະຫວ່າງໃນອາຫານເຫຼົ່ານີ້ every day ເນາະ ໃນທຸກໆມື້. ໂອເຄເນາະ ກໍອາຫານເຫຼົ່ານີ້ຈະເປັນຮູບພາບຂອງເພິ່ນເປັນຊາດແບບຊີ້. ໂອເຄເນາະ ບັດນີ້ມາເບິ່ງໃນຂໍ້ທີ 4 ຈະແມ່ນ read and list ເນາະ ອ່ານແລ້ວກໍ ອ່ານອາດຈະແມ່ນຂ້າງເທິງນັ້ນ ແລ້ວກໍລຳດັບລາຍຊື່ລົງມາ. Write the names of the foods and in the correct groups ກໍຄືມີກຸ່ມ ມີຫ້າກຸ່ມໃນນີ້ ມີຄຳວ່າ proteins, carbohydrates, vitamins, minerals, fats and oil. Fats and oil ມີຫຍັງແດ່? ໃນນີ້ມີຄຳວ່າ fish ເນາະ ເປັນໂປຣຕີນແນ່ນອນ, rice, bananas, vitamins ກັບ minerals ກໍໄດ້ຄືກັນແມ່ນບໍ່? ມັນຈະມີ ກໍລິດອາຫານຕ່າງໆເນາະ ມີຫຍັງແດ່ທີ່ໃຫ້ໂປຣຕີນ ແລະ ໃຫ້ຫຍັງຕ່າງໆຢູ່ໃນນີ້ ກໍນ້ອງໆລອງລິດມາເບິ່ງ. ສຳລັບອາຈານຂໍຜ່ານໃນຕົວນີ້ເນາະ ມັນສັບສົນ ຂີ້ຄ້ານ. ໂອເຄ ຕໍ່ໄປແມ່ນຂໍ້ທີ 5. ຂໍ້ທີ 5 ແມ່ນ read and write ເນາະ ໃຫ້ອ່ານແລ້ວກໍຂຽນ. Read the text again and answer the following questions. ອ່ານບົດຄວາມຂ້າງເທິງນັ້ນອີກຄັ້ງ ແລ້ວກໍມາຕອບຄຳຖາມຕໍ່ໄປນີ້. Number one, how many groups of food do people usually eat? ມີກຸ່ມຂອງອາຫານເນາະ ຈັກກຸ່ມທີ່ຄົນສ່ວນໃຫຍ່ມັກກິນກັນ? ອາດຈະນີ້ເພິ່ນຈະບອກ ເຮົາຈະຕອບວ່າຫ້າກໍໄດ້. Number two, where do people usually get proteins from? ຄົນເນາະ ສ່ວນໃຫຍ່ເນາະ ຈະໄດ້ ຕາມປົກກະຕິແລ້ວເນາະ ຜູ້ຄົນນະຈະໄດ້ຮັບໂປຣຕີນຈາກໃສ? Number three, what kinds of vegetables do a lot of proteins contain in? ຜັກຊະນິດໃດທີ່ມີໂປຣຕີນຫຼາຍ? ລອງຕອບເບິ່ງເນາະ. Number four, where could people get carbohydrates from? ຄົນຈະໄດ້ຄາໂບໄຮເດຣດຈາກໃສ? Okay, the next one, number five, what kinds of food do lots of vitamins and minerals contain in? ເນາະ ເປັນວ່າອາຫານປະເພດໃດເນາະ ທີ່ມີວິຕາມິນແລ້ວກໍແຮ່ທາດຫຼາຍ ມີຫຼາຍກວ່າໝູ່ ມີຫຼາຍ. ໂອເຄ ລອງຕອບເບິ່ງ. ສຳລັບຂໍ້ທີ 6 ແມ່ນ true or false. ດຽວລອງຕໍ່ໄປຂໍ້ທີ 7 ຂໍ້ທີ 8 ຂໍ້ທີ 9 ຂໍ້ທີ 10 ມີທັງໝົດຢູ່ 10 ຂໍ້ເນາະ. ໂອ້ ຫຼາຍພໍສົມຄວນໃນບົດໜຶ່ງ ໃຫ້ຮຽນຈົບພາຍໃນ 3 ຊົ່ວໂມງ. ຕໍ່ໄປແມ່ນຂໍ້ທີ 6 ແມ່ນ listen and say ຟັງແລ້ວກໍເວົ້າວ່າຖືກຫຼືຜິດ. ໂອເຄ ຖ້າຖືກກໍໃສ່ຄຳວ່າ true ເນາະ, ຜິດກໍໃສ່ຄຳວ່າ false. ກໍຄືເກົ່າເນາະ, listen and say whether the sentence is true or false. ກໍຄືຟັງແລ້ວກໍເວົ້າວ່າປະໂຫຍກນີ້ຖືກຫຼືຜິດ. ຂໍ້ທີ 1 ບອກວ່າ it is important for people to eat and drink every day. ມັນມີຄວາມສຳຄັນເນາະ ກັບຄົນທີ່ຈະຕ້ອງໄດ້ກິນ ແລະ ດື່ມທຸກໆມື້. Yes, true. Carbohydrates are found in beef, pork, chicken, fish, snails, and milk. ທາດແປ້ງນີ້ພົບກັນຢູ່ທີ່ມີຊີ້ນງົວ, ຊີ້ນໝູ, ຊີ້ນໄກ່, ປະເພດຊີ້ນຕ່າງໆ ແລ້ວກໍນົມ. ແມ່ນບໍ່? Yes or no? Number three, proteins ເນາະ are found in rice, flour, sugar, taro, sweet corn, and fruits. ໂປຣຕີນເນາະ ຈະພົບເຫັນໃນເຂົ້າ, ແປ້ງ, ນ້ຳຕານ, ແລ້ວກໍເຜືອກ, ສາລີຫວານ, ສາລີເຫຼືອງ ປະມານນີ້ ແລ້ວກໍໝາກໄມ້ ແມ່ນບໍ່? ອາຈານຄິດວ່າມີເນາະ ມີແຕ່ວ່າບໍ່ຫຼາຍເນາະ ໂປຣຕີນກໍຈະມີ ທຸກຢ່າງມີ ແຕ່ວ່າເຮົາຈະຕ້ອງຕອບ ຖ້າຈະຖາມໃຫ້ຖືກແທ້ໆ ຈະຕ້ອງຖາມວ່າພົບເຫັນຫຼາຍທີ່ສຸດໃນ ຫຍັງປະມານນີ້ ຈະເໝາະສົມກວ່າ. ຂໍ້ສອງເຊັ່ນກັນເນາະ ພົບເຫັນຫຼາຍທີ່ສຸດໃນ ຄາໂບໄຮເດຣດ ພົບເຫັນຫຼາຍທີ່ສຸດໃນຫຍັງຈັກຢ່າງໜຶ່ງ. ຕໍ່ມາແມ່ນຂໍ້ທີສີ່ ແມ່ນ doctors recommend ຕົວນີ້ໃຊ້ບໍ່ແມ່ນ think ເນາະ doctor recommend that fats and oils from vegetables are better for us. ບໍ່ເນາະ ດັອກເຕີບໍ່ໄດ້ recommend ເດີ ນີ້ ອັນນີ້ເຮົາໃສ່ຄຳວ່າ false ເພາະວ່າໃນຂໍ້ເທິງໆນີ້ໃຊ້ວ່າ think ເນາະ ຄິດວ່າເນາະ ຄິດກັບ recommend ຕ່າງກັນເດ້ເນາະ ຄິດວ່າກັບແນະນຳວ່າຕ່າງກັນເດີ. ຄຳສັ່ງນີ້ເນາະ ຜິດເນາະ ຄຳວ່າ recommend ນີ້ກັບທາງເທິງເພິ່ນໃຊ້ຄຳວ່າ think ເນາະ ໄປເບິ່ງຄືນໃໝ່. ຂໍ້ທີຫ້າແມ່ນ eating a lot of fat from pork ເນາະ ການກິນນ້ຳມັນຫຼາຍໆເນາະ ຈາກຊີ້ນໝູ beef and cheese is good for our health. ການກິນນ້ຳມັນເນາະ ຫຼາຍໆຈາກຊີ້ນໝູ ຊີ້ນງົວ ເນາະ cheese ແມ່ນດີຕໍ່ສຸຂະພາບຂອງພວກເຮົາ. ອີ່ຫຍັງກໍຕາມເນາະ ທີ່ກິນຫຼາຍບໍ່ດີແນ່ນອນ. ໂອເຄເນາະ ນັ້ນຄືຂໍ້ທີຫົກ. ມື້ນີ້ຂໍ້ທີເຈັດເປັນ listen and complete ເນາະ ຟັງແລ້ວກໍເຮັດໃຫ້ປະໂຫຍກນີ້ສົມບູນ. ກໍຄືເກົ່າເນາະ ເປັນ listen to the text and fill in the missing words ກໍຄືຟັງແລ້ວກໍຕື່ມປະໂຫຍກເຫຼົ່ານີ້ເນາະ ໃຫ້ຕື່ມຄຳສັບໃນນີ້. ຕົວຢ່າງວ່າ every day we have to eat and drinks. ໂອເຄ ອາຈານຄິດແລ້ວ ຖ້າຖືກແທ້ຈະຕ້ອງໃຫ້ມີໝວດຂອງຄຳສັບເນາະ ເປັນແຖວ ເປັນຢູ່ໃນ inbox ແລ້ວກໍໃຫ້ເລືອກມາໃສ່. It's important that we eat the right of food, we eat the right balance ເນາະ balance of food. I think there are five, there are group five food groups. I don't know ອາຈານບໍ່ຈື່ຄືກັນໃນຕົວນີ້. ກໍເປັນປະໂຫຍກຂ້າງເທິງເນາະ ລອງໄປຊອກມາຕື່ມໃສ່ເບິ່ງ. ບັດນີ້ຂໍ້ທີແປດເນາະ ຂໍ້ທີແປດຈະເປັນ listen and practice ຟັງແລ້ວກໍເວົ້າເປັນ giving suggestions ເນາະ ການໃຫ້ ຄຳແນະນຳ. ປ້າ ບົດຮຽນນີ້ ໃຈຄວາມຂອງບົດຮຽນນີ້ມາຢູ່ຂໍ້ທີແປດ ພີ່ນ້ອງ ເປັນ giving suggestions ກໍຄືການໃຫ້ຄຳແນະນຳ. Listen to the dialogue ຟັງບົດສົນທະນາ and practice it in pairs ແລ້ວກໍຝຶກຊ້ອມເປັນຄູ່. ມາເບິ່ງເນາະ ບົດສົນທະນານີ້ຈະມີຄຳວ່າ ດັອກເຕີກັບສົມພອນ. ດັອກເຕີບອກ Hello ສົມພອນ how do you feel? ສະບາຍດີສົມພອນ ເຈົ້າຮູ້ສຶກແນວໃດ? ສົມພອນບອກວ່າ Well, I feel better. ຂ້ອຍຮູ້ສຶກດີຂຶ້ນ but I'm still having some problems with my stomach. ແຕ່ວ່າຂ້ອຍມີບັນຫາ ບາງບັນຫາເນາະ ໃນກ່ຽວກັບກະເພາະຂອງຂ້ອຍ. What should I do? ເນາະ ຂ້ອຍຄວນເຮັດແນວໃດ? ດັອກເຕີກໍບອກວ່າ You should ເນາະ eat healthy food ເນາະ ເຈົ້າຄວນກິນອາຫານທີ່ດີຕໍ່ສຸຂະພາບ. You should eat fruits ເນາະ ເຈົ້າຄວນກິນໝາກໄມ້ vegetables ຜັກເນາະ ພືດຜັກ eggs ໄຂ່ meat ຊີ້ນ fish ປາ and et cetera ແລະອື່ນໆ. ກໍຄືຕ້ອງກິນອາຫານໃຫ້ຫຼາກຫຼາຍ. You should eat variety of foods ເນາະ. ໂອເຄ ຕໍ່ມາແມ່ນສົມພອນກໍບອກວ່າ What kind of food shouldn't I eat? ອາຫານປະເພດໃດແດ່ທີ່ຂ້ອຍຄວນຫຼີກລ່ຽງ? Doctor, you shouldn't eat a lot of fats and pickled food. ເຈົ້າບໍ່ຄວນກິນໄຂມັນຫຼາຍເດີ ແລ້ວກໍບໍ່ຕ້ອງໄປກິນອາຫານດອງ. ສົມພອນບອກວ່າ What about drinks? ແລ້ວປະເພດຂອງເຄື່ອງດື່ມເດ? Doctor, you should drink boiled water. ເຈົ້າຄວນດື່ມນ້ຳຕົ້ມ milk and fruit juice ແລ້ວກໍນົມ ແລ້ວກໍນ້ຳໝາກໄມ້. ສົມພອນ What else should I do, doctor? ຂ້ອຍຄວນເຮັດຫຍັງແດ່ ທ່ານໝໍ? ດັອກເຕີບອກວ່າ You should do exercises regularly. ເຈົ້າຄວນອອກກຳລັງກາຍເນາະ ເປັນປະຈຳ. Regularly ກໍຄືຢ່າງເປັນປະຈຳ. It's good for your health. It's good for your health. ມັນດີຕໍ່ສຸຂະພາບຂອງເຈົ້າ. ສົມພອນ Thank you very much for your advice ເນາະ ຂອບໃຈຫຼາຍໆສຳລັບຄຳແນະນຳ doctor. Doctor You're welcome. ໂອເຄ ດ້ວຍຄວາມຍິນດີ ບໍ່ເປັນຫຍັງ ປະມານນີ້. ແລ້ວກໍຕໍ່ໄປແມ່ນຂໍ້ທີເກົ້າເນາະ listen and say ຟັງແລ້ວກໍເວົ້າເປັນ listen and say whether the following sentence are true or false. ຟັງແລ້ວກໍເວົ້າວ່າປະໂຫຍກນີ້ແມ່ນຖືກຫຼືຜິດ. ຕົວຢ່າງຂໍ້ A ສົມພອນ is better. True. ສົມພອນ is at school. False. He is at hospital, clinics ບາງເທື່ອເນາະ. ບາດນີ້ຂໍ້ທີໜຶ່ງ ເພິ່ນບອກຖາມວ່າຫຍັງ? ສົມພອນ doesn't need the doctor's advice. ສົມພອນບໍ່ໄດ້ຕ້ອງການຄຳແນະນຳຈາກທ່ານໝໍ. T or F. Number two, ສົມພອນ shouldn't eat meat and eggs. ສົມພອນບໍ່ຄວນກິນຊີ້ນແລ້ວກໍໄຂ່. ຂໍ້ທີສາມ The doctor advises ສົມພອນ to eat a lot of fat. ດັອກເຕີເນາະ ໃຫ້ຄຳແນະນຳສົມພອນກິນໄຂມັນຫຼາຍໆ. And number four, ສົມພອນ should drink a lot of boiled water, milk and fruit juice. ສົມພອນເນາະ ຄວນດື່ມນ້ຳຕົ້ມໃຫ້ຫຼາຍໆ ແລ້ວກໍນົມ ແລ້ວກໍນ້ຳໝາກໄມ້. And number five, doing exercises is good for your health. ການອອກກຳລັງກາຍແມ່ນດີຕໍ່ສຸຂະພາບ. ໂອເຄ ແລ້ວກໍສຸດທ້າຍແມ່ນຂໍ້ທີ 10 ແມ່ນ game spelling contest ກໍຄືແຂ່ງຂັນສະກົດຄຳ. Your teacher will tell you how to play this game. ຄູຈະບອກວ່າຫຼິ້ນເກມນີ້ແນວໃດ. ຈົບແບບງົງໆເນາະ. ຈົບແລ້ວເນາະ ສຳລັບບົດທີໜຶ່ງ ບົດຮຽນທີໜຶ່ງ ບົດຮຽນທີໜຶ່ງຂອງເຮົາ ກ່ຽວກັບອີ່ຫຍັງ? ຖ້າໃຜຟັງມາຮອດນີ້ ໂອ້ ຂອບໃຈຫຼາຍໆ. ກ່ຽວກັບ food we need ເນາະ should and shouldn't.